ຮູປາ ສັດທາ ຄັນທາ ລະສາ ຜັດສາ ທຳມາ ຈະ ເກວະລາ ເອຕັງ ໂລກາມິສັງ ໂຄຣັງ ເອທະ ໂລໂກ ວິມຸດຊິໂຕ. ຮູບ ສຽງ ກິ່ນ ລົດ ຜັດສະ ແລະ ທຳມາລົມນັ້ນ ລ້ວນເປັນໂລກາມິດສະອັນຮ້າຍກາດ. ສັດໂລກໝົກໝຸ່ນຢູ່ໃນອາລົມເຫຼົ່ານີ້. ຮູບ ສຽງ ກິ່ນ ລົດ ຜັດສະ ແລະ ທຳມາລົມ ເປັນສິ່ງທີ່ທຳໃຫ້ຊີວິດເຮົາມີສີສັນ. ຕັ້ງແຕ່ເຮົາຕື່ນນອນຈົນກະທັ່ງເຂົ້ານອນ, ເຮົາຕ່າງສຳຜັດກັບສິ່ງເຫຼົ່ານີ້ໃນທຸກໆມື້, ບໍ່ວ່າຈະເປັນການມອງເຫັນສິ່ງສວຍງາມ, ການໄດ້ຍິນສຽງທີ່ໄພເລາະ, ການດົມກິ່ນຫອມ, ການຊີມລົດອາຫານທີ່ສຸດແສນແຊບຊ້ອຍ ຫຼື ການສຳຜັດສິ່ງຕ່າງໆທີ່ຮ່າງກາຍຮູ້ສຶກໄດ້. ທັງໝົດນີ້ຄືສິ່ງທີ່ເຮັດໃຫ້ເຮົາຮູ້ສຶກສຸກສະບາຍ ແລະ ພໍໃຈ. ແມ່ນສິ່ງເຫຼົ່ານີ້ຈະນຳຄວາມສຸກມາໃຫ້, ແຕ່ມັນກໍມີດ້ານທີ່ເປັນອັນຕະລາຍເຊັ່ນກັນ. ຮູບ, ສຽງ, ກິ່ນ, ລົດ, ຜັດສະ ແລະ ທຳມາລົມນັ້ນ ສາມາດກາຍເປັນກັບດັກທີ່ເຮັດໃຫ້ເຮົາໝົກໝຸ່ນຢູ່ໃນຄວາມຢາກ ແລະ ຄວາມປາດຖະໜາ, ເຮັດໃຫ້ເຮົາຫຼົງລືມສິ່ງທີ່ສຳຄັນກວ່າໃນຊີວິດ. ສິ່ງເຫຼົ່ານີ້ເປັນໂລກາມິດສະທີ່ຮ້າຍກາດ, ສາມາດເຮັດໃຫ້ເຮົາຫຼົງໄຫຼຈົນບໍ່ສາມາດຫຼຸດພົ້ນຈາກມັນໄດ້. ການໝົກໝຸ່ນຢູ່ໃນອາລົມເຫຼົ່ານີ້ ເຮັດໃຫ້ເຮົາບໍ່ສາມາດເຫັນຄວາມຈິງແທ້ຂອງຊີວິດໄດ້. ຄວາມຈິງແທ້ທີ່ວ່າສິ່ງເຫຼົ່ານີ້ເປັນພຽງສິ່ງຊົ່ວຄາວ ແລະ ບໍ່ສາມາດເຮັດໃຫ້ເຮົາມີຄວາມສຸກທີ່ແທ້ຈິງໄດ້. ການໝົກໝຸ່ນເຮັດໃຫ້ເຮົາຕິດຢູ່ໃນວົງຈອນຂອງຄວາມຢາກ ແລະ ຄວາມພໍໃຈ ເຊິ່ງບໍ່ມີວັນສິ້ນສຸດ. ສັດໂລກທັງຫຼາຍຫຼົງຢູ່ໃນກັບດັກຂອງຮູບ, ສຽງ, ກິ່ນ, ລົດ, ຜັດສະ ແລະ ທຳມາລົມນີ້ ເຮັດໃຫ້ຕ້ອງທົນທຸກຢູ່ໃນວັດຈັກຂອງການເກີດ, ແກ່, ເຈັບ ແລະ ຕາຍ. ຄວາມໝົກໝຸ່ນໃນສິ່ງເຫຼົ່ານີ້ເຮັດໃຫ້ເຮົາມອງບໍ່ເຫັນທາງອອກ, ເຮັດໃຫ້ເຮົາຫຼົງຢູ່ໃນຄວາມມືດ, ບໍ່ສາມາດພົບແສງສະຫວ່າງຂອງປັນຍາໄດ້. ການທີ່ຈະຫຼຸດພົ້ນຈາກກັບດັກນີ້ໄດ້, ເຮົາຈຳເປັນຕ້ອງມີສະຕິ ແລະ ປັນຍາ ຮູ້ເທົ່າທັນໃນສິ່ງທີ່ເຮົາຮູ້ສຶກ ແລະ ສຳຜັດ. ເຮົາຕ້ອງມອງເຫັນວ່າຄວາມສຸກທີ່ແທ້ຈິງບໍ່ໄດ້ຢູ່ທີ່ການໄດ້ສິ່ງທີ່ເຮົາຕ້ອງການ, ແຕ່ເປັນການປ່ອຍວາງ ແລະ ຍອມຮັບຄວາມເປັນຈິງໃນຊີວິດ. ເມື່ອເຮົາສາມາດຫຼຸດພົ້ນຈາກຄວາມໝົກໝຸ່ນນີ້ໄດ້, ເຮົາຈະພົບກັບຄວາມສະຫງົບສຸກທີ່ແທ້ຈິງ. ເຮົາຈະບໍ່ຕ້ອງທົນທຸກຢູ່ໃນວົງຈອນຂອງຄວາມຢາກອີກຕໍ່ໄປ. ນີ້ຄືທາງທີ່ຈະເຮັດໃຫ້ເຮົາພົບ ກັບຄວາມສຸກທີ່ຍັ້ງຍືນ ແລະ ຊີວິດທີ່ມີຄວາມໝາຍຢ່າງແທ້ຈິງ.